ເພື່ອຜັນຂະຫຍາຍແຜນການຮ່ວມມືທາງດ້ານການທະຫານ ແລະ ການປ້ອງກັນຊາດ ລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ໃນວັນທີ 16 ພຶດສະພາ 2026 ນີ້, ຄະນະກຳລັງພົນກອງທັບສະຫະພັນຣັດເຊຍ ໄດ້ເດີນທາງມາເຖິງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ເພື່ອເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມລາວ-ຣັດເຊຍປະຈຳປີ 2026. ໃຫ້ການຕ້ອນຮັບຄະນະຜູ້ແທນການທະຫານຣັດເຊຍໃນຄັ້ງນີ້ ມີສະຫາຍພົນຈັດຕະວາ ບຸນຕຽນ ໄຊຍະວົງທັນ ຫົວໜ້າກົມ 49 ພ້ອມດ້ວຍຄະນະ ແລະ ພະນັກງານວິຊາການທີ່ກ່ຽວຂ້ອງ ໃຫ້ການຕ້ອນຮັບຢ່າງອົບອຸ່ນ. ການເດີນທາງມາເຂົ້າຮ່ວມການຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມຂອງກອງທັບຣັດເຊຍໃນຄັ້ງນີ້ ແມ່ນບາດກ້າວອັນສຳຄັນໃນການແລກປ່ຽນບົດຮຽນຍຸດທະວິທີ ແລະ ເຕັກໂນໂລຊີການທະຫານທີ່ທັນສະໄໝ ລະຫວ່າງສອງກອງທັບລາວ-ຣັດເຊຍ, ພ້ອມທັງເປັນການຍົກລະດັບຄວາມຮູ້, ຄວາມສາມາດ, ສິລະປະຍຸດ, ຍຸດທະວິທີ ໃນການປະຕິບັດງານຮ່ວມກັນໃນສະໜາມຕົວຈິງ ໃຫ້ມີຄວາມຊຳນິຊຳນານ ແລະ ສາມາດຮັບມືກັບສິ່ງທ້າທາຍຕ່າງໆ ໃນຮູບແບບໃໝ່ໆ ໄດ້ຢ່າງມີປະສິດທິຜົນ.